ສະບາຍດີ, ເຮົາຊື່ວ່າເສົາ, ເສົາ ອະພິສິດ ສິດທິສັກ. ເຮົາເປັນສິດເກົ່າຈາກ University Hong Kong ປີ 2024 ແລະ ຕອນນີ້ກໍເປັນນັກສຶກສາຢູ່ University of Oklahoma. ຕອນນີ້ຮຽນຢູ່ໃນສາຂາ Engineering Physics. ມື້ນີ້ເຮົາຈະມາຕອບຄຳຖາມທີ່ຫຼາຍໆຄົນຖາມຫາກ່ຽວກັບທຶນ University 2026 ຫາ 2028. ໃຜທີ່ຢາກຕິດຕາມກະມາເບິ່ງກັນເລີຍ. ສຳລັບໂປຣແກຣມຂອງເຮົາຈະແບ່ງເປັນສອງໂປຣແກຣມເນາະ, ກໍຄືທຳອິດແມ່ນ Pre-IB ຂອງຫຼັກສູດ ມ.5 ຫາ ມ.7 ກໍຄືຮຽນ 3 ປີ, ແລ້ວອີກອັນໜຶ່ງກໍຄືເປັນຫຼັກສູດ IB ໂດຍກົງ, ເຊິ່ງສາມາດຮຽນຂອງ ມ.6 ຫາ ມ.7. ຖ້າຖາມຫາເຖິງຄວາມແຕກຕ່າງ, ຫຼັກສູດ Pre-IB ນັ້ນຈະເພີ່ມປີໜຶ່ງ ຫຼືວ່າເປັນປີກຽມ ສຳລັບຄົນທີ່ວ່າພື້ນຖານຍັງບໍ່ຄ່ອຍດີ, ຢາກໄດ້ເວລາເພີ່ມເຕີມໃນການຮຽນ ແມ່ນຈະສາມາດສະໝັກເຂົ້າໂປຣແກຣມນີ້ໄດ້. ແລ້ວອີກອັນໜຶ່ງກໍຄືເປັນໂປຣແກຣມສຳລັບ ມ.6 ຫາ ມ.7 ກໍຄືເປັນຫຼັກສູດ IB ໂດຍກົງ ສຳລັບຄົນທີ່ວ່າພໍມີພື້ນຖານແລ້ວ ແລ້ວພ້ອມທີ່ຈະເຂົ້າຫຼັກສູດນັ້ນໂດຍກົງໄດ້ເລີຍ. ຖ້າຖາມວ່າທຶນຕົວໃດທີ່ເຮົາສາມາດສະໝັກໄດ້ ກໍອີງຕາມຈາກປີຮຽນຂອງເຮົາ. ຄັນເຮົາຢູ່ ມ.4 ຫາ ມ.7 ເຮົາສາມາດເຂົ້າຫຼັກສູດ Pre-IB ໄດ້ ຫຼືວ່າຮຽນ 3 ປີ. ສຳລັບຄົນທີ່ຢູ່ ມ.5 ຫາ ມ.7 ສາມາດເຂົ້າຫຼັກສູດ IB ໄດ້ໂດຍກົງ. ສຳລັບຄົນທີ່ຢູ່ ມ.5 ຫາ ມ.7 ແມ່ນສາມາດສະໝັກເຂົ້າໂປຣແກຣມນີ້ໄດ້ໂດຍກົງເລີຍ. ສຳລັບນ້ອງໆທີ່ຍັງຮຽນຢູ່ ມ.4 ແມ່ນຈະຍັງບໍ່ທັນສາມາດສະໝັກເຂົ້າໂປຣແກຣມ IB ໄດ້ໂດຍກົງ, ໝາຍຄວາມວ່າຂັ້ນຕ່ຳແມ່ນນ້ອງຕ້ອງຢູ່ ມ.5 ເພື່ອທີ່ຈະສະໝັກໂປຣແກຣມຕົວນີ້. ສຳລັບຄົນທີ່ຢູ່ ມ.6 ຫຼື ມ.7 ແລ້ວ ກໍຍັງສາມາດສະໝັກເຂົ້າປີກຽມຂອງ IB ໄດ້, ໝາຍຄວາມວ່າເຮົາຍັງສາມາດໃຊ້ເວລາອີກປີໜຶ່ງໃນການຮຽນຄື ມ.5 ເພື່ອທີ່ຈະກຽມຄວາມພ້ອມສຳລັບການເຂົ້າຮຽນຫຼັກສູດ IB. ນ້ອງໆສາມາດເລືອກໄດ້ວ່າຢາກຮຽນໂປຣແກຣມຕົວໃດ, ແຕ່ສຸດທ້າຍກໍຂຶ້ນກັບວ່າລະດັບຂັ້ນຮຽນຂອງນ້ອງກົງກັບເງື່ອນໄຂທີ່ໂຮງຮຽນໄດ້ວາງໄວ້ບໍ່. ໃນຂັ້ນຕອນການສະໝັກຂອງທັງສອງໂປຣແກຣມແມ່ນຈະຄ້າຍໆຄືກັນເລີຍ, ບໍ່ວ່າຈະເປັນໃນເລື່ອງຂອງການສຶກສາ, ບົດຂຽນ, ການສຳພາດ ແລະ ການໃຫ້ຄຳແນະນຳ. ສຳລັບເກນການສະໝັກຂອງປີນີ້ຂອງເຮົາຈະເລີ່ມວັນທີ 1 ເດືອນ 5 2008 ຫາວັນທີ 15 ເດືອນ 8 2011. ສຳລັບມື້ສຸດທ້າຍໃນການສະໝັກແມ່ນບໍ່ເກີນໃນເວລາ 11 ໂມງ 59 ນາທີຕອນຄ່ຳຂອງມື້ວັນທີ 29 ເດືອນ 12 ປີ 2025. ໃນການສົ່ງແບບຟອມນັ້ນ, ນ້ອງໆສາມາດເລືອກທີ່ຈະສົ່ງແບບຟອມຜ່ານທາງເວັບໄຊຂອງ University ຂອງເຮົາໄດ້ ຫຼືວ່າອາດຈະສົ່ງໃນຮູບແບບຂອງ Dropbox ທີ່ພວກເຮົາໄດ້ໃຫ້ໄວ້. ສຳລັບຄົນທີ່ສົ່ງແບບຟອມມາໃນເພຈ Facebook ຫຼືວ່າເປັນອີເມວ ແມ່ນພວກເຮົາຈະບໍ່ສາມາດຮັບພິຈາລະນາ ແລະ ຈະຕ້ອງໄດ້ຕັດສິດແບບຟອມຕົວນັ້ນ.